ສູນກາງສະຫະພັນກຳມະບານລາວ ຮ່ວມກັບສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ສ້າງຂະບວນການຈັດກິດຈະກຳບໍລິຈາກເລືອດຊ່ວຍເຫຼືອສັງຄົມ ເພື່ອຄຳນັບຊົມເຊີຍວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ໃນວັນທີ 22 ມັງກອນ 2026 ຢູ່ທີ່ສູນກາງສະຫະພັນກຳມະບານລາວ ໄດ້ຈັດຂະບວນການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ໂດຍການເຂົ້າຮ່ວມຂອງທ່ານ ວິໄລ ວົງຄະເສມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ດຣ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິໄລ ສຸກຄະເສມ ໄດ້ກ່າວເປີດງານບໍລິຈາກເລືອດ ແລະ ວາງສະແດງສິນຄ້າວ່າ ກິດຈະກຳບໍລິຈາກເລືອດດັ່ງກ່າວແມ່ນຈັດຂຶ້ນເພື່ອຊ່ວຍເຫຼືອສັງຄົມແບບສະໝັກໃຈ ໂດຍບໍ່ໄດ້ຮຽກຮ້ອງສິ່ງຕອບແທນ ແລະ ທັງເປັນການຄຳນັບຮັບຕ້ອນວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ກໍຄືວັນທີ 1 ກຸມພາ 1956 ຫາ 1 ກຸມພາ 2026 ທີ່ໃກ້ຈະມາເຖິງ. ໂດຍເປັນການຮ່ວມມືກັນລະຫວ່າງສູນກາງສະຫະພັນກຳມະບານລາວ ສົມທົບກັບສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ທີ່ໄດ້ຈັດຂະບວນການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມນີ້ຂຶ້ນໃນທຸກໆປີ ແລະ ປີນີ້ກໍນັບວ່າເປັນປີທີ່ມີຄວາມໝາຍສຳຄັນຫຼາຍຍິ່ງ ເພາະວ່າເປັນປີທີ່ພວກເຮົາໄດ້ສະເຫຼີມສະຫຼອງວັນສຳຄັນຕ່າງໆ ເຊັ່ນ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນກຳມະບານທົ່ວປະເທດຄັ້ງທີ 9. ຍ້ອນເຫັນຄວາມສຳຄັນຂອງການໃຫ້ເລືອດຊ່ວຍເຫຼືອຄົນເຈັບ, ມີແຕ່ຄົນເຮົາເທົ່ານັ້ນທີ່ຈະເອົາເລືອດອອກເພື່ອຊ່ວຍເຫຼືອເຊິ່ງກັນແລະກັນໃຫ້ແກ່ຄົນເຈັບທີ່ຂາດເລືອດ, ການຜ່າຕັດ, ການເກີດອຸບັດຕິເຫດ, ການເກີດລູກ ແລະ ອື່ນໆ. ຄວາມຕ້ອງການເລືອດເພື່ອຊ່ວຍກອບກູ້ເອົາຊີວິດຄົນໃນສັງຄົມໃນໄລຍະຜ່ານມາ ແມ່ນຍັງບໍ່ທັນພຽງພໍກັບຄວາມຕ້ອງການ. ສະນັ້ນ, ມື້ນີ້ສູນກາງສະຫະພັນກຳມະບານລາວ ຮ່ວມກັບສະຖາບັນເລືອດແຫ່ງຊາດ ແລະ ອົງການກາແດງແຫ່ງຊາດລາວ ຈຶ່ງໄດ້ຈັດການບໍລິຈາກເລືອດຄັ້ງນີ້ຂຶ້ນ, ພ້ອມທັງປຸກລະດົມສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຮ່ວມກັນບໍລິຈາກເລືອດໃນຄັ້ງນີ້ ໃຫ້ໄດ້ຫຼາຍເທົ່າທີ່ຈະຫຼາຍໄດ້ ເພື່ອເປັນການສ້າງຄວາມສາມັກຄີ ແລະ ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ໃຫ້ເປັນຂະບວນການຟົດຟື້ນ ແລະ ຄຽງຄູ່ກັບການສະເຫຼີມສະຫຼອງວັນສຳຄັນດັ່ງກ່າວ. ພາຍໃນງານຈຶ່ງໄດ້ມີການຈັດງານວາງສະແດງຜະລິດຕະພັນທີ່ເປັນສີມືຂອງຜູ້ອອກແຮງງານລາວ ແລະ ເພື່ອເຕົ້າໂຮມຄວາມສາມັກຄີຂອງຜູ້ອອກແຮງງານລາວບັນດາເຜົ່າໃຫ້ແໜ້ນແຟ້ນຍິ່ງຂຶ້ນ.